ສະບາຍດີພໍ່ແມ່ພີ່ນ້ອງເບິດທຸກຄົນເດີ. ມື້ນີ້ກະຊິພາທີມງານເນາະ ໄປແຄມປິງເນາະ ຢູ່ໜອງຢາ ເປັນສວນແຄມປິງແບບນີ້ເນາະ. ຊິເອົາຂຶ້ນ ເອົາພາບຂຶ້ນເບິ່ງແບບນີ້ເນາະ ກະມ່ວນຫຼາຍເນາະ. ດຽວເຮົາຊິໄປຊື້ເຄື່ອງຊື້ຂອງວ່າມີຫຍັງແດ່ເນາະ. ທີມງານກະພາລົດສາມສີ່ຄົນເນາະ ມືກ້ອງຄົນໜຶ່ງ. ດຽວເຮົາໄປເບິ່ງກັນເລີຍວ່າເຮົາຊິຊື້ອຸປະກອນຫຍັງແດ່ເນາະ ຂອງກິນຂອງຢາກໃນຊິໃຊ້ໃນ ຊິພັກຄືນໜຶ່ງເນາະ ໃນຫັ້ນ ຕັ້ງແຄມໃນຫັ້ນເນາະ ຕັ້ງແຄມໃນຫັ້ນ ຕັ້ງແຄມໃນຫັ້ນເນາະ. ສຽງລົດ ດຽວໄປກັນເລີຍເນາະ ໄປກັນເລີຍ. ຕອນນີ້ກະເສັດເປັນທີ່ຮຽບຮ້ອຍເນາະ. ມາເບິ່ງ ຖ້າແຕ່ເຂົ້າ ຖ້າແຕ່ເຂົ້າສຸກກະເດີນທາງໂລດເນາະ. ນີ້ ຖ້າແຕ່ເຂົ້າ ເບິ່ງອຸປະກອນເຮົາຊິເອົາໄປກິນ ວ່າຮຽບຮ້ອຍເບິດແລ້ວເນາະ. ຖືວ່ານີ້ກະຕຽມເຄື່ອງຮຽບຮ້ອຍເບິດເນາະ. ເອົາເຕັນອັນໜຶ່ງ ແລ້ວກະມີນ້ຳ ແລ້ວກະມີເນາະ ອຸປະກອນນ້ຳມີ ແລ້ວກະຂະໜົມແດ່ເນາະ. ຊິໄປບໍ່ຫຼາຍ ເສັ້ນທາງເຮົາກະ ໂອ້ ໂຄດຍາກຊິຂຶ້ນໄປເນາະ. ດຽວຊິໄປລຸຍນຳກັນເນາະ ນີ້ຊິຖ່າຍລຸຍນຳກັນເນາະ. ກຽມເຄື່ອງຂອງໃຫ້ເບິດແລ້ວກະຮີບໆກຽມອອກໄປເນາະ. ດຽວໄປເຈີກັນເນາະ ດຽວຊິຖ່າຍທາງໄປເນາະ ວ່າຊິເປັນຈັ່ງໃດ. ດຽວໄປເຈີກັນຢູ່ບ່ອນແຄມປິງເລີຍເນາະ ໄປ. ມັນເລິກລົງເລີຍນະ ມັນເລິກລົງເລີຍນະ. ໂອເຄເນາະ ຕອນນີ້ກະມາຮອດເປັນທີ່ຮຽບຮ້ອຍເນາະ ຄືມາຮອດພາກັບບ່ອນເຮົາຖ່າຍໃຫ້ເນາະ. ໂອ້ ແບບວ່າເປື້ອນແຮງນະ ເຮົາຈົນຂຶ້ນໄປບໍ່ໄດ້ເນາະ ບ່ອນເທິງ ຂຶ້ນໄປບໍ່ໄດ້ ກະເລີຍມາຕັ້ງແຄມຢູ່ນີ້ເນາະ ແຄມຢູ່ນີ້. ພໍດີວ່າຕອນເຊົ້າເນາະ ຕອນເຊົ້າເຮົາຊິຂຶ້ນຍ່າງໄປຮອດບ່ອນຖ່າຍປະມານ 2 ກິໂລເນາະ ຮອດບ່ອນຖ່າຍວິວງາມທີ່ເຮົາຂຶ້ນໄປວັງເວັນນີ້ເນາະ ຮູບຕົວນີ້ ເຮົາຂຶ້ນໄປວັງເວັນນີ້ເນາະ ໄດ້ພາບຕົວນີ້ ແລ້ວກະລົດເຮົາຂຶ້ນໄປບໍ່ໄດ້ເນາະ ເຮົາໃຊ້ລົດຟອດ ມັນຂຶ້ນໄປບໍ່ໄດ້ຄືເກົ່າເນາະ ລົດຫຍັງຂຶ້ນໄປບໍ່ໄດ້ ເພາະທາງມັນຊັນອີ່ຫຼີໃດ໋. ດຽວເຮົາຊິຖ່າຍໃຫ້ທາງຂຶ້ນເນາະ ເພາະວ່າມັນຊັນແຮງອີ່ຫຼີໃດ໋. ດຽວເຮົາຊິຕັດພາບໄປມື້ອື່ນເນາະ ເພາະວ່າມື້ນີ້ມັນກະຄ່ຳ ເຮົາຊິເລີ່ມຂະຫຍາຍ ຈັດສະຖານທີ່ບ່ອນແຄມປິງເນາະ ຕອນແລງເນາະ. ຄືວ່າມາກັບຫົກຄົນເນາະ ຫົກຄົນທັງຕາກ້ອງເນາະ. ດຽວເຮົາຊິລົງຄລິບມ່ວນໆເນາະ ເພາະວ່າມື້ເຊົ້າເຮົາຊິຂຶ້ນໄປຖ່າຍບ່ອນວິວງາມໆເນາະ ທີ່ເຮົາລົງໃຫ້ເບິ່ງນະເນາະ. ດຽວມີຫຍັງກະເຈີກັນເນາະ ມື້ເຊົ້າ ດຽວຊິຍ່າງຂຶ້ນໄປເດີ ຊິໄປຖ່າຍໃຫ້ບ່ອນງາມໆເນາະ. ບ່ອນເທິງພຸ້ນເດ້ ພຸ້ນ ບ່ອນເທິງສຸດພຸ້ນ ພຸ້ນເດ້ ບ່ອນເທິງສຸດພຸ້ນເລີຍເນາະ. ເຮົາຊິຍ່າງໄປ ບ້ານວິວກະງາມຢູ່ ວິວງາມຢູ່ຄ່ະ ງາມ. ແຕ່ວ່າຕອນນີ້ເຮົາຊິມາແຄມປິງກັນລະຕໍ່ນະ ຈັດໂຕະຈັດຕັ່ງໄປ ມື້ເຊົ້າເຈີກັນໃໝ່. Three, two, one. ຫຼາຍຢູ່ ຄຸຍ ເຊື່ອລາວໂລດນະ ຄັນລາວເຮັດສຸດຍອດ. ບໍ່ມີນ້ຳປາໃສ່ ເບິດແລ້ວຫັ້ນ ຕົ້ມແຊບເລີຍ. ຄັກວະ ເອົາໂລດ ເ ແຊບ ເກັ່ງ ລະອຽດຄັກ ເຮົາປັ່ນເນາະ. ນີ້ກະມາກິນເຊີຍ ຄືບໍ່ຈັບຫອມປ້ອມເລີຍ. ມີແຕ່ຈັບຈັບນະ ບໍ່ຈົກເຂົ້າໃສ່ຈານ ເຫຼືອເອົາ ເຫຼືອເອົາກັນ ເອົາ ໄດ້ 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 ເຫຼືອເອົາກັນ ຍັງເນາະ ເຫຼືອເອົາ ແຊບ. Yeah, I'm on the stage right now, singing your favorite song. Look in the crowd, you nowhere to be found as they sing along. I say, you look good without no makeup. ນີ້ກະເປັນ 5 ໂມງເຊົ້າແລ້ວເນາະ 5 ໂມງເຊົ້າທີ່ເຮົາບໍ່ທັນນອນມື້ຄືນນີ້ເນາະ. ດຽວເຮົາຊິຂຶ້ນໄປພຸ້ນເລີຍເນາະ ເກັບເຄື່ອງເກັບຂອງແລ້ວເຮົາຊິຂຶ້ນໄປເລີຍ. Three, two, one. ໂອເຄເນາະ ຕອນນີ້ກໍມາຮອດຮຽບຮ້ອຍເນາະ ບ່ອນງາມທີ່ສຸດມາມື້ນີ້ ແລ້ວກໍມາຮອດເນາະ ຊິໄກສ່ຳໃດກໍຍ່າງຂຶ້ນມາ 2-3 ກິໂລ ຍ່າງຂຶ້ນມາພີ້ ຍ່າງຂຶ້ນມາເບິ່ງບັນຍາກາດເນາະ ຮອບຂ້າງ ແຕ່ວ່າ ໂອ້ ເນາະ ສຸດໆເລີຍນະເນາະ. ແລ້ວຊິໄປຖ່າຍແຕ່ລະມຸມ ແຕ່ລະມຸມເນາະ ຖ່າຍມຸມນີ້ກ່ອນເນາະ ດຽວເຮົາຊິໄປມຸມນັ້ນເນາະ ຈັກໜ່ອຍ ໄປມຸມນັ້ນ ດຽວເຮົາຊິໄປຖ່າຍແຕ່ລະມຸມ ແຕ່ລະມຸມເນາະ. ມຸມນີ້ໂອເຄຢູ່ເນາະ ມຸມນີ້ ດຽວເຮົາໄປຖ່າຍມຸມນັ້ນເນາະ ຖ່າຍມຸມນັ້ນເນາະ ໄປ. ໂອເຄເນາະ ຕອນນີ້ກະນັ່ງເບິ່ງວິວເນາະ ນັ່ງເບິ່ງວິວຄັກເນາະ. ແລ້ວນີ້ອາດຈະເປັນແຫຼ່ງບ່ອນທຳອິດຂອງບ້ານເຊຕະປຸງ ທາງເຂົ້າມາກະຍາກໂຄດໆເລີຍ ໂຄດຍາກເນາະ ທາງເຂົ້າມາກະໂຄດຍາກເລີຍເນາະ. ເຮົາກະຍ່າງມາແຕ່ພຸ້ນ 2-3 ກິໂລແມັດພຸ້ນ ຍ່າງຂຶ້ນມາ ຖືທັງຕັ່ງ ທັງອຸປະກອນເນາະ ວ່າຊິມາຕັ້ງຢູ່ນີ້ມື້ຄືນ ແຕ່ວ່າມັນມາບໍ່ທັນຢູ່ນີ້ ສະຖານທີ່ຊິຕັ້ງນີ້ກໍວ່າແຖວນີ້ແຫຼະເນາະ ແຖວນີ້ ແຕ່ວ່າບ່ອນຊິກາງເຕັນຫັ້ນຢູ່ເທິງແບບຊີ້ເນາະ ສອງເຕັນນີ້ພໍດີຢູ່ເນາະ ຕໍ່ລະບຽງໜຶ່ງ ຕໍ່ອັນໜຶ່ງນີ້ເນາະ ວ່າມາແຄມປິງນີ້ກະໄດ້ຢູ່ເນາະ ໄດ້ງາມຫຼາຍເນາະ ງາມຕາມເຮົາມານີ້ເນາະ ກະຄືວ່າ ກະຄັກເຕີບເນາະ ສຸດຍອດຫຼາຍ. ເຮົາເບິ່ງວິວທຳມະຊາດເນາະ ເບິ່ງວິວທຳມະຊາດມັນກະໂອເຄຢູ່ເນາະ. ເບິ່ງທາງເຂົ້າມານີ້ກະໂຄດຍາກເດ້ ທາງເຂົ້າມານີ້ໂຄດຍາກ ເພາະວ່າຕັ້ງໃຈວ່າຊິມາຕັ້ງແຄມ ຕັ້ງຢູ່ບ່ອນນີ້ແຫຼະ ບັງເອີນລົດເຮົາຂຶ້ນມາບໍ່ໄດ້ ກະເລີຍບໍ່ໄດ້ຕັ້ງຫຍັງເນາະ ກະເລີຍໄປຕັ້ງຢູ່ລຸ່ມພຸ້ນເລີຍອີກເນາະ ໂຕເຮົາຖ່າຍມື້ຄືນເບິ່ງຫັ້ນແຫຼະເນາະ ຕັ້ງຢູ່ລຸ່ມ ແຕ່ວ່າກະໂອເຄ ພໍມ່ວນເນາະ ມ່ວນ ມ່ວນໃນເລື່ອງຢູ່ເນາະ ເພາະວ່າມີກັບໝູ່ຄູ່ເອງເນາະ ບໍ່ໄດ້ເຫັນກັນດົນ ກະເລີຍຈັດ. ອາກາດນີ້ຄ່ອນຂ້າງວ່າໜາວ ຫຼາຍຄົນວ່າຢາກມານະ ແຕ່ວ່າໜຶ່ງຍາກນຳທາງເນາະ ມາບໍ່ໄດ້ເນາະ ເພາະວ່າມາເຮົາຕ້ອງໄດ້ຈອດລົດພຸ້ນ ຢູ່ນອກພຸ້ນສຸດພຸ້ນ ໄປເຮືອນເພິ່ນ ໄປຢູ່ເຮືອນເຈົ້າຂອງ ອັນນີ້ແຫຼະເນາະ ເຈົ້າຂອງເບິ່ງ ເພາະວ່າເຮົາເຂົ້າມາເສຍນີ້ເສຍນັ້ນແດ່ເນາະ ກະເລີຍເມສາ ເດືອນທີ 1 ທີ 2 ທີ 3 ທີ 4 ນີ້ມາໄດ້ເນາະ ເພາະວ່າຍາມນັ້ນມັນຊິມີແຕ່ ມັນບໍ່ມີ ມັນບໍ່ມື່ນເນາະ ທາງມັນບໍ່ມື່ນ ເຮົາເຊັນໃຫ້ຂີ່ລົດອອກມາຈອດຮອດພີ້ເລີຍເນາະ. ແຕ່ວ່າເຮົາມາມື້ນີ້ກະ ໂອ້ ກະດີເຕີບເນາະ ແຕ່ວ່າມາຮອດເນາະ ມາຮອດ ມັນກະບໍ່ໄກເນາະ ບໍ່ໄກຈາກບ້ານເຮົາມາເນາະ ມັນກະຢູ່ແປະໆກັນ ແຕ່ວ່າເຮົາບໍ່ມີໂອກາດມາ. ຈັກຫຼາຍຄົນເນາະ ທີ່ເຂົາໄປທ່ຽວຫຼາຍໆໝ່ອງຫຼາຍບ່ອນເນາະ ກະວ່າ ສ່ຳນີ້ກະເປັນຂອງທຳມະດາ ແຕ່ວ່າເຮົາບໍ່ເຄີຍອອກໄປໃສເດ້ເນາະ ເຮົາບໍ່ເຄີຍອອກໄປໃສ ບໍ່ໄດ້ອອກມາແບບຊັອບປິງຈັ່ງຊີ້ຈັ່ງຊັ້ນເນາະ ດົນໆເທື່ອເຮົາກະມາເຫັນແບບຊີ້ ເຮົາກະມ່ວນເດ້ ແບບຕື່ນເຕັ້ນເນາະ ແລ້ວກະງາມເນາະ ເພາະວ່າເຂດເຮົາເອງນີ້ກະສ່ວນໜ້ອຍຊິໄດ້ຂຶ້ນມາ ເພາະວ່າທາງມັນກະບໍ່ໄດ້ເນາະ. ບ່ອນນັ້ນແມ່ນໜອງຢາເທິງ ນີ້ໆ ບ່ອນນີ້ເນາະ ນີ້ໆ ບ່ອນນີ້ ໜອງຢາເທິງເດີ ບ່ອນນີ້ເນາະ. ໂອ້ ທີມງານ ສາມສີ່ຄົນ ແລ້ວເຮົາຊິຊົມທຳມະຊາດໄປພ້ອມກັນເນາະ. ດຽວຊົມທຳມະຊາດໄປພ້ອມກັນເລີຍເນາະ ໄປ.